ສ້າງເຢັນແບບບໍ່ໃຊ້ໄຟຟ້າ. ສ້າງເຢັນມີຄວາມສຳຄັນຫຼາຍຕໍ່ການຜະລິດກະສິກຳເປັນສິນຄ້າ, ແຕ່ວ່າສ້າງເຢັນທົ່ວໄປແມ່ນມີມູນຄ່າໃນການກໍ່ສ້າງທີ່ສູງ ແລະ ຄ່າໄຟຟ້າກໍສູງ, ເຮັດໃຫ້ກຸ່ມຊາວກະສິກອນບໍ່ສາມາດທີ່ຈະມີສ້າງໄດ້. ດັ່ງນັ້ນ, ເຄືອຂ່າຍຊາວກະສິກອນລາວຈຶ່ງໄດ້ທົດລອງໃນການເຮັດສ້າງເຢັນແບບບໍ່ໃຊ້ໄຟຟ້າຂຶ້ນ ເພື່ອຫຼຸດຜ່ອນຕົ້ນທຶນໃນການກໍ່ສ້າງ ແລະ ຄ່າບໍລິຫານສ້າງ. ເຊິ່ງສ້າງດັ່ງກ່າວມີຂະໜາດ 4 ຄູນ 4 ແມັດ ແລະ ສູງ 4 ແມັດ, ມີມູນຄ່າໃນການກໍ່ສ້າງປະມານ 15 ລ້ານກີບ. ອຸນຫະພູມພາຍໃນສ້າງແມ່ນຕ່ຳກວ່າອຸນຫະພູມພາຍນອກປະມານ 4 ຫາ 7 ອົງສາ. ຜົນປະໂຫຍດຂອງສ້າງນີ້ເນາະ ຄືເວລາໃດທີ່ວ່າພືດຜັກເຮົາຫັ້ນລາຄາມັນຕົກເນາະ ຄືລະດູໃດພືດຜັກລາຄາເຮົາມັນຕົກຕ່ຳ, ສະນັ້ນເຮົາຈຶ່ງຄ່ອຍເກັບເອົາຜັກຈຳນວນນັ້ນເຂົ້າມາໃນສາງ ເພື່ອສະຕັອກໄວ້ຂາຍໃນໄລຍະເວລາທີ່ມັນແພງ. ຄື ແຍກປະເພດຜັກ ຜັກນີ້ ປະເພດຫອມປ້ອມກັບສະຫຼັດນີ້ປະມານ 30 ວັນ, ແຕ່ເຮົາຕ້ອງໄດ້ມີການຫຸ້ມຫໍ່ເນາະ ແລະ ປະເພດຜັກກາດຂາວ ກະຫຼ່ຳປີນີ້ ມັນຈະໄດ້ຢູ່ 60 ວັນ. ເກັບໄດ້ດົນ. ແລ້ວກະປະເພດໝາກໄມ້ ເປັນບັກຫຸ່ງບໍ ເປັນບັກຫຸ່ງ ເປັນບັກກ້ວຍບໍ ເປັນອີ່ຫຍັງນີ້ ເຮົາກໍໄດ້ປະມານ 2 ເດືອນ. ບັກນາວຈັ່ງຊີ້ ເຮົາເກັບໄດ້ດົນ. ເອີ້ນລະບົບສ້າງເຢັນເນາະ ມັນບໍ່ແມ່ນວ່າເຮົາຊິປຸກຕູບຢູ່ທາງເທິງ ມັນຊິເປັນໄປບໍ່ໄດ້ ມັນຈະບໍ່ໄດ້. ເຮົາຕ້ອງໄດ້ມາຂຸດ ມາເຈາະ ຕ້ອງໄດ້ໃຊ້ແຮງງານຄົນບໍ. ຖ້າບໍ່ມີແຮງງານຄົນ ເຮົາກໍຕ້ອງໄດ້ເອົາລົດຈົກມາຈົກ. ເລິກນີ້ປະມານຢູ່ 2 ແມັດປາຍ 2 ແມັດຄວາມເລິກ. ຂຸດລົງດິນ. ເຈົ້າ ຂຸດແຕ່ໜ້າດິນ ແຕ່ໜ້າດິນລົງໄປຫາພື້ນ ປະມານ 2 ແມັດ. ແລ້ວເຮັດຈັ່ງໃດຕໍ່? ແລ້ວບາດນີ້ເອົາຈາກໜ້າດິນຂຶ້ນໄປນີ້ປະມານເປັນ 4 ແມັດ ທາງໜ້າເປັນ 4 ແມັດ ທາງຫຼັງນີ້ 3 ແມັດ 3 ແມັດ 50 ຫຼັງຄາ ແຕ່ຫຼັງຄາລົງຫາພື້ນ. ເຈົ້າ. ແລ້ວບາດນີ້ທາງຂ້າງນີ້ເຮົາກໍຈະໄດ້ກໍ່ຝາຊາວ ກໍ່ຝາຊາວອ້ອມເບິດທັງສີ່ດ້ານ. ແລ້ວເຮົາຈັ່ງມາໂບກ ໂບກທາງພື້ນ ເຮົາກໍໄດ້ເທພື້ນ ເທພື້ນເຮົາກໍໄດ້ເທໜາ ບໍ່ແມ່ນວ່າເຮົາເທບາງ ກໍເທຫຼັງ ເທດາດຟ້າ. ດາດຟ້ານີ້ກໍຄວາມໜາກໍປະມານ 15 ເຊັນ ຢ່າງໜ້ອຍ 15 ເຊັນ. ຂັ້ນຕອນທີໜຶ່ງ ຄືສ້າງຂອງເຮົານີ້ ເຮົາອາໄສຄວາມເຢັນຈາກອາຍນ້ຳ ເພາະເຮົາ ນ້ຳທີ່ເຮົາຕໍ່ຈາກນ້ຳສ້າງ ແລ້ວເຮົາຕໍ່ເອົາອາຍນ້ຳຈາກນ້ຳສ້າງມາເປັນຄວາມເຢັນໃສ່ກັບພື້ນ ແລ້ວຈາກນັ້ນມັນມີຄວາມຮ້ອນ ແລ້ວມັນຈະສົ່ງຂຶ້ນອາກາດທາງເທິງ ເຮົາຈະມີທໍ່ລະບາຍອາກາດອອກທາງເທິງ ແລະ ໃນທໍ່ນັ້ນພວກເຮົາກໍຕ້ອງໄດ້ທາສີເພື່ອກັນຄວາມຮ້ອນ ແລະ ຢູ່ໃນດາດຟ້ານັ້ນເຮົາຈະມີການປູກຕົ້ນໄມ້ເນາະ ຫຼືວ່າປູກພືດຜັກໃສ່ ແຕ່ລະມື້ເຮົາຫົດນ້ຳ ແລະ ອາໄສຄວາມເຢັນຂອງມັນຫັ້ນລົງມາທາງພື້ນສາງເຮົານີ້. ອັນນັ້ນມັນເປັນລະບົບຂອງອາຍນ້ຳ ຄວາມເຢັນຂອງອາຍນ້ຳ. ສຳລັບທ່ານໃດທີ່ສົນໃຈກ່ຽວກັບການສ້າງສາງດັ່ງກ່າວ ແມ່ນສາມາດພົວພັນມາຍັງເຄືອຂ່າຍຊາວກະສິກອນລາວໄດ້ຕາມທີ່ຢູ່ດັ່ງນີ້.